ສາວລາວຖືກຈັບ ເພາະວ່າເປີດຮ້ານອາຫານຂາຍສົ້ມຕຳໃນປະເທດໄທມາແລ້ວ 7 ເຖິງ 8 ປີ, ເຊິ່ງເປັນອາຊີບສະຫງວນຂອງຄົນໄທແນ່ນອນ. ກ່ອນໜ້ານີ້ແກ້ວຕາເຮັດຄລິບລົງໄປຫຼາຍແຮງເນາະ ວ່າອາຊີບສະຫງວນຂອງຄົນໄທມີຫຍັງແດ່, ແຕ່ຄລິບນະກໍບໍ່ເຄີຍຟີດໄປຮອດພີ່ນ້ອງຄົນລາວເຮົາຈັກເທື່ອເນາະ. ມີແຕ່ພີ່ນ້ອງຄົນໄທເພິ່ນເບິ່ງ ຫຼືວ່າເບິ່ງ ຄົນລາວເບິ່ງ ແຕ່ເຂົາກໍບໍ່ໄດ້ໃສ່ໃຈ ຫຼືວ່າແນວໃດເນາະ. ເຊິ່ງມັນເປັນເລື່ອງຈິງເດີທຸກຄົນ. ອາຊີບສະຫງວນຂອງຄົນໄທກໍຄືຫ້າມຄົນຕ່າງດ້າວຕ່າງຊາດນະມາຄ້າຂາຍ, ແຕ່ຖ້າຢາກຄ້າຂາຍໄດ້ ຕ້ອງໄປຈົດທະບຽນພານິດເສຍພາສີ, ເຮັດເປັນລະບົບໃຫ້ຖືກຕ້ອງ ຫຼືວ່າຕ້ອງໄປປຶກສາຜູ້ທີ່ເພິ່ນຮູ້ຈັກເລື່ອງກົດໝາຍ, ປຶກສາໃນປະເທດເພິ່ນແຫຼະວ່າ ຄົນລາວຕ່າງດ້າວນີ້ຢາກຂາຍຂອງຕ້ອງເຮັດແນວໃດໄດ້ແດ່, ຕ້ອງໄປປຶກສາເນາະທຸກຄົນ. ບໍ່ແມ່ນວ່າມາປຶບມີ MOU ຫຼືວ່າແບບມີພາສປອດແລ້ວຂາຍຂອງໄດ້ເລີຍ ບໍ່ໄດ້ເນາະທຸກຄົນ. ເຖິງເຈົ້າຊິມີແຟນເປັນຄົນໄທ ແຕ່ກໍຕ້ອງໃຫ້ແຟນເປັນຄົນໄທເປັນເຈົ້າຂອງຮ້ານ ເປັນເຈົ້າຂອງກິດຈະການ. ເຮົາເປັນຄົນລາວບໍ່ສາມາດເປັນເຈົ້າຂອງກິດຈະການໄດ້ເດີທຸກຄົນ. ແລະຂ່າວນີ້ບໍ່ແມ່ນວ່າເອົາມາຕອກຢ້ຳ ຫຼືຊ້ຳເຕີມ, ຢາກອອກມາເຕືອນທຸກຄົນວ່າມັນແມ່ນແທ້ ມັນຖືກຈັບແທ້ ມັນຜິດກົດໝາຍແທ້, ບໍ່ແມ່ນເຮົາເວົ້າໄປລອຍໆເດີທຸກຄົນເດີ. ແຊຄລິບນີ້ອອກໄປໃຫ້ໝູ່ເພື່ອນທ່ານເຫັນ ເພື່ອຊິໄດ້ເປັນກະບອກສຽງຕັກເຕືອນກັນເນາະ.